ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ວັນນີ້ນ້ອງເງິນກໍເກັບພາບບັນຍາກາດມາຝາກພີ່ໆເພື່ອນໆອີກແລ້ວ. ອັນນີ້ກໍຊິເປັນນ້ອງຊາຍຖ່າຍມາໃຫ້ເດີພີ່ນ້ອງ. ແຕ່ວ່າເພິ່ນບອກວ່າຕອນເພິ່ນຖ່າຍມັນກະແຈ້ງຢູ່ ແຕ່ວ່າເວລາເຮົາສົ່ງມາມັນຄືບໍ່ແຈ້ງ. ບໍ່ພີ່ນ້ອງ, ແຕ່ຖ້າເຮົາແບບກັບໄປບ້ານ ຖ້າເຮົາໄປຖ່າຍດ້ວຍຕົວເອງນະ ມັນຊິໄດ້. ແຕ່ຖ້າໃຫ້ຄົນອື່ນຖ່າຍແລ້ວກະສົ່ງມາ ມັນກະຊິປະມານນີ້ແຫຼະ ກະເປັນເລື່ອງທຳມະດາເດ້. ອັນນີ້ກະຄືສວນມັນ ຫຼືວ່າສວນຢາງພາລາ. ພໍ່ນ້ອງເງິນເພິ່ນກະປູກໄວ້ຫຼາຍສິ່ງຫຼາຍຢ່າງຫັ້ນນະ. ນີ້ລະເຫດຜົນທີ່ນ້ອງເງິນຢາກກັບໄປບ້ານ. ໜ້ານີ້ກະເປັນໜ້າທີ່ແບບວ່າຊຸ່ມຊ່ຳ ຫຼືວ່າໜ້າຝົນຕົກລົງໄຮ່ລົງນາຫັ້ນນະພີ່ນ້ອງ. ແຕ່ຖ້າເຮົາໄປຖ່າຍວິຖີຊົນນະບົດບ້ານເຮົາ ໃຜໆກະຢາກດູເນາະ. ດູແລ້ວມັນກະຮູ້ສຶກວ່າມີຄວາມສຸກ. ຜູ້ໃດເຂົ້າມາກັບມາທຳງານຢູ່ໃນປະເທດໄທຫຼາຍຫຼ້າໜ້າປີ ເຂົາເຈົ້າເຫັນຄລິບເຮົາ ເຂົາເຈົ້າກະຄິດຮອດບ້ານ ເຂົາເຈົ້າກະຊິຊ່ວຍກັນດັນ ຊ່ວຍກັນແຊຫັ້ນນະພີ່ນ້ອງ. ຫຼັງຈາກທີ່ນ້ອງເງິນລົງຄລິບໄປເນາະ ກະມີຫຼາຍຄົນເພິ່ນກະ ແລ້ວແຕ່ ຫຼາຍຄູ່ຫຼາຍຄົນເພິ່ນກະມີຄຳແນະນຳມາແຕກຕ່າງກັນໄປ. ແຕ່ວ່າທີ່ສຳຄັນມັນກະຢູ່ທີ່ໃຈຂອງເຮົາເນາະທຸກຄົນ. ແຕ່ຖ້າເຮົາຕັດສິນໃຈເອງ ກະບໍ່ມີຜູ້ໃດຫ້າມໄດ້ ຫຼືວ່າບອກເຮົາໄດ້. ອັນນີ້ເຮົາກະຂໍຄວາມຄິດເຫັນຈາກພີ່ໆ FC ຫັ້ນນະ. ກະຫຼາຍຄົນກະບອກວ່າ ແຕ່ຖ້າເຈົ້າສະບາຍໃຈກັບໄປບ້ານກະກັບໄປບ້ານໄດ້. ບາງຄົນກະເອົາງານປະຈຳດີກວ່າ. ເລື່ອງງານປະຈຳນີ້ກະບອກເລີຍວ່ານ້ອງເງິນກະທຳມາເປັນເວລາ 13 ປີພີ່ນ້ອງ. ບາງທີເຮົາກະຮູ້ສຶກວ່າເໜື່ອຍທໍ້ ໝົດໄຟ ອ່ອນລ້າແຮງ ແບບຢາກກັບໄປໃຊ້ຊີວິດສັກພັກໜຶ່ງ ອາດຊິເປັນ 1 ປີ ຫຼືວ່າ 3 ເດືອນ 5 ເດືອນ ນ້ອງເງິນກະບໍ່ຮູ້ຄືກັນ. ແຕ່ວ່າໜ້ານີ້ນະ ມັນເປັນຕາຢາກຖ່າຍ ໜ້ານີ້ມັນເປັນຕາຢາກຢູ່ເດ້ ຊົນນະບົດບ້ານນອກຄອກນາເຮົານະພີ່ນ້ອງ. ເພາະວ່າຝົນມັນຕົກ ຫຍ້າມັນຂຶ້ນ ທີ່ສຳຄັນກະຄືໜໍ່ໄມ້ນະ ຄືຫຼາຍແຮງ. ວິທີການຫາກິນກະຫາກິນແບບທຳມະຊາດບ້ານເຮົານັ້ນນະພີ່ນ້ອງ. ນ້ອງເງິນກະເລີຍມີຄວາມຄິດແບບນັ້ນ. ແຕ່ວ່າຫຼາຍຄົນເພິ່ນກະວ່າ ເອົາທີ່ສະບາຍໃຈ ຖ້າສະບາຍໃຈກະເອົາແບບນັ້ນ ເພາະວ່າບ້ານເກີດເມືອງນອນເຮົາ. ກະແມ່ນຢູ່ພີ່ນ້ອງເອີຍ. ອັນນີ້ກະສວນມັນສວນຢາງພາລາ ກະປູກໄປໝົດທຸກຢ່າງ ກະປູກຫຼາຍສິ່ງຫຼາຍຢ່າງຫັ້ນນະ. ນ້ອງເງິນກະເລີຍມານັ່ງຄິດເນາະ ວ່າຖ້າເຮົາກັບໄປຢູ່ບ້ານນີ້ກະ ຖ້າພີ່ໆເພື່ອນໆເນາະ ກົດໄລກົດແຊ ນ້ອງເງິນກະຊິໄດ້ລາຍໄດ້ຈາກເຟສບຸກ ແລະກະແອັດແດງນຳຫັ້ນນະ. ແຕ່ຖ້າພີ່ໆເພື່ອນໆບໍ່ດູຄລິບນ້ອງເງິນ ກະຄືວ່າຫັ້ນລະພີ່ນ້ອງ. ການທີ່ເຮົາເຮັດຄລິບ ການທີ່ເຮົາສ້າງຕົວຕົນໃນໂລກໂຊຊຽວ ມັນກໍດີໄດ໋. ດີຈັ່ງໃດເນາະ? ເພາະວ່າຖ້າເຮົາສ້າງລາຍໄດ້ໄດ້ ຊີວິດເຮົາກໍອິດສະຫຼະ. ເຮົາຊິໄປໃສກໍໄດ້ ເຮົາກໍຍັງມີລາຍໄດ້. ຫຼາຍຄົນກໍຖາມວ່າ ເຈົ້າເຮັດຄລິບນະ ໄດ້ເງິນຫຼາຍສ່ຳໃດ? ນ້ອງເງິນກໍຊິເຮັດຄລິບລົງຕະຫຼອດວ່າ ມັນຂຶ້ນຢູ່ກັບຍອດໄລຍອດວິວ. ແຕ່ຖ້າຍອດວິວເຮົາຫຼາຍ ມັນກໍໄດ້ຫຼາຍ, ແຕ່ຖ້າຍອດວິວເຮົາມັນໜ້ອຍ ມັນກໍໄດ້ໜ້ອຍ. ບໍ່ແມ່ນຊິຍອດວິວເຮົາແຄ່ຫຼັກຮ້ອຍ ເຮົາຈະໄດ້ຫຼັກໝື່ນຫຼັກແສນ.